ສະບາຍດີ, ມື້ນີ້ມາ ບໍ່ໄດ້ມາຣີວິວປືນເນາະ, ຈະມາຣີວິວປ໋ອງໃສ່ລູກເນາະ, ຈະສອນວິທີເຮັດ ມີປ໋ອງງາມໆແບບນີ້ເລີຍ ຄືເພື່ອການປະຢັດອີກ ເພາະວ່າບາງເທື່ອໃສ່ຖົງເນາະ ຕັ້ງຈັ່ງຊີ້ບໍ່ໄດ້ເນາະ, ຕ້ອງໄດ້ຫາໃສ່ຖົງປິດ ແບບຊິບຮູດກະພໍປິດໄດ້ ມັນລົ້ມບໍ່ເປັນຫຍັງເນາະ. ຖ້າເປັນຖົງທີ່ຈີກແລ້ວນະ ຖ້າໄວ້ຕັ້ງຈັ່ງຊີ້ ມັນລົ້ມລົງມາເລີຍ ຊິເຫ່ຍມົວໝົດເນາະ. ມື້ນີ້ຈະມາສອນວິທີເຮັດ ຕ້ອງການແຕ່ນີ້ ແກັດປ໋ອງເປົ່າເລີຍ ຂອງເຫຼືອໃຊ້ເລີຍ ແກັດປ໋ອງເປົ່າ ມາໜຶ່ງປ໋ອງ ສະກັອດດຳ ສະກັອດອັນໄຟ ມີທັດເຕີໜຶ່ງອັນ ແລ້ວກະຄີມໜຶ່ງອັນເນາະ. ວິທີເຮັດກະບໍ່ມີຫຍັງຫຼາຍ ເຮົາແກັດມາ ບິດຫົວເລີຍ ບິດຫົວຫັກເລີຍ ບິດຖິ້ມເລີຍເນາະ. ແລ້ວກະໜີບ ເອົານີ້ໜີບ ໜີບອອກເລີຍເນາະ ບິດໃຫ້ອອກເລີຍ. ບາງເທື່ອຍັງມີແກັດຢູ່ເນາະ ມັນຊິປູຈັ່ງຊີ້. ມັນຊິຍາກໜ້ອຍໜຶ່ງ ໃຜມີຄີມໃໝ່ໆ ເອົາມາເຮັດເອົາເນາະ. ຄີມເກົ່າແລ້ວມັນຊິວືດເນາະ ເພາະວ່າແຂ້ວມັນຊິບໍ່ມີລະ. ເຮັດຫຼາຍປ໋ອງແລ້ວແຂ້ວມັນຊິອອກໝົດລະ. ເນາະ ໄດ້ມາແບບນີ້ເນາະ. ຕໍ່ເລີຍ. ເຈັບມືເລີຍ. ນີ້ເລີຍ. ເນາະ. ຮອດນີ້ແລ້ວມັນຊິງ່າຍໜ້ອຍໜຶ່ງ ມີແຕ່ບີບ. ໜີບເອົາອອກເລີຍເນາະ. ນີ້ ເອົາອອກມາແລ້ວ ຖິ້ມອັນນີ້ ໄດ້ມາກະປ໋ອງງາມໆ. ຫາຕຸກໂອອິຊິ ຕຸກໂຄກ ຫຼື ໂອອິຊິກະໄດ້ ແຕ່ແນະນຳໃຫ້ເອົາຕຸກໂອອິຊິເລີຍເນາະ ນີ້ ເພາະວ່າໂອອິຊິມັນຊິຍັດເຂົ້າງ່າຍກວ່າເນາະ. ແນະນຳໂອອິຊິ. ກ່ອນອື່ນ ຕັດເອົາເລີຍ ຕັດເອົາແຕ່ບ່ອນເທິງເນາະ ແລ້ວກະມາສວມ ມາລອງມາກະເນາະ ມາກະເອົາວ່າໄລຍະຫ່າງສ່ຳໃດ ແລ້ວຂີດຮອຍໄວ້ ຮອຍໄວ້ເນາະ. ເອົາມາຕັດ ຕັດໃຫ້ງາມໆເນາະ. ຖ້າເຮັດອັນນີ້ແລ້ວ ຂັ້ນຍາກສຸດແມ່ນ ການເອົາຫົວໂອອິຊິໃຫ້ເຂົ້າໄປໃນເນາະ ໃນປ໋ອງເນາະ. ໃຜເຮັດບໍ່ເປັນມັນຊິດົນໜ້ອຍໜຶ່ງ ຕ້ອງມີຝີມືໜ້ອຍໜຶ່ງ ເຮັດລຶ້ງຫຼາຍແລ້ວມັນຊິເປັນເອງ. ຕ້ອງຕັດອອກອີກໜ້ອຍໜຶ່ງ. ໂອເຄ ຍັດເຂົ້າໄປເລີຍ. ຕ້ອງມີບີບແດ່ໜ້ອຍໜຶ່ງເນາະ ຫຼືຊິຕັດເປັນຈັ່ງຊີ້ ໃຫ້ມັນມີ ຕັດເປັນສາມຫຼ່ຽມ ໃຫ້ມັນເປັນປ່ອງຊີ້ເນາະ. ນີ້ ໃຫ້ມັນເຂົ້າງ່າຍ ເພາະບາງບ່ອນມັນຊິໃຫຍ່ ເອົາສັກບ່ອນສອງບ່ອນເນາະ. ຍັດເຂົ້າໄປ. ຕ້ອງໃຊ້ຄວາມຮຸນແຮງໜ້ອຍໜຶ່ງ. ແຕ່ໃຜຢາກໃສ່ກະຕຸກນ້ຳກໍໄດ້ເນາະ ງ່າຍໆເລີຍ ເອົາກະຕຸກນ້ຳຫົວເສືອມາຖອກໃສ່ເລີຍ ແຕ່ມັນຊິບໍ່ງາມເນາະ. ນີ້ປ໋ອງເຫຼັກພ້ອມ ໂຕນັ້ນໃສ່ໄປດົນໆ ປ໋ອງມັນຊິບໍ່ງາມເນາະ ໜ້ອຍດຽວ ຕ້ອງດັກມັນໜ້ອຍໜຶ່ງ ໃຫ້ມັນເຂົ້າຊົງ. ເນາະ ແລ້ວ ໂອເຄ ໄດ້ແບບງາມໆເລີຍ. ເບິ່ງທາງໃນເນາະ ມັນຊິເປັນຈັ່ງຊີ້ ເອົາມືແຍ່ເຂົ້າໄປບີບ ບີບຂອບໆ ໃຫ້ມັນຕິດກັບແຈຂອງຝາແກັດເລີຍເນາະ ຂອງແກັດເລີຍ. ຈັ່ງຊີ້ມັນກໍຫຼຸດຍາກແລ້ວ ແຕ່ແນະນຳສະກັອດ ສະກັອດດຳມາ. ພັນອອກເລີຍເນາະ ພັນອ້ອມຄໍເລີຍ ໃຫ້ສາມສີ່ຮອບ. ຕັດເລີຍ ໄດ້ມາແກັດປ໋ອງໜຶ່ງ ງາມໆ ມີຝາພ້ອມ ນີ້ ແໜ້ນໆເລີຍ. ໃສ່ໄດ້ ປ໋ອງນີ້ກໍໃສ່ຖົງ 4,000 ນຸ ຖົງ 4,000 ນັດນະ ໄດ້ປະມານຖົງເຄິ່ງ ຫຼື ສອງຖົງນີ້ແຫຼະ. ແນະນຳເລີຍຈັ່ງຊີ້ ງາມໆ ເອົາໄປຕັ້ງໂຊກໍໄດ້ ງາມໆເລີຍ. ມື້ນີ້ໝົດເທົ່ານີ້ແຫຼະ ຂອບໃຈ. ເທື່ອໜ້າຊິມາສອນວິທີແກ້ໄຂປືນຕ່າງໆ ຫຼາຍໆຄລິບອີກ. ໂດຍ ຂໍຂອບໃຈເທົ່ານີ້ແຫຼະ.